ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ ມາກິນສົ້ມພີ່ນ້ອງ. ມາໂຕ້ກິນໄດ້ບໍ່ລູກ? ສົ້ມໝາກມ່ວງພີ່ນ້ອງ ຢາກສົ້ມ. ເປັນຂ້າງ ຂ້າງບໍ່? ຄ້າງພີ່ນ້ອງ ໂທລະສັບຈະເປັນຫຍັງມັນຄ້າງ. ຊິອອກໄປຂາຍເຄື່ອງກິນສົ້ມກ່ອນພີ່ນ້ອງ. ແຈ້ງບໍ່ໂຕະ 12 ໂມງລະ ອອກໄປຂາຍຂອງລະ. ສົ່ງຖ່າຍຄລິບກ່ອນ 2 ໂມງປາຍພໍດີ. ບໍ່ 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 ຢ່າມັນ ໃຫ້ມັນເຜັດແລ້ວນະ. ເອົາ ກິນ ກິນ. ມັນຊິຮູ້ສຶກ ເອົາໃໝ່ ເອົາໃໝ່ ມັນບໍ່ຮູ້ສຶກ. ເອົາໃໝ່. ໝາກມ່ວງນີ້ເປັນໝາກມ່ວງອີ່ຫຍັງວະ ຂຽວສະເຫວີຍນະພີ່ນ້ອງ. ເກັບມາ ຊິອອກສົ້ມໆ ຫວານໆ ມັນໆ ຈັ່ງໃດເບິ່ງ. ເຈົ້າເອົາມາກໍໄດ້. ພໍ່ເຈົ້າເອົາມາ ພໍ່ເຈົ້າເອົາມາເນາະ. ອ້າວ ແມ່. ທຸກອະລູກ ທຸກ. ໂອ້ ຄັກ ມັນກິນບໍ່ໄດ້ ມັນ ສົ້ມ ມັນໆ. ນີ້ແຫຼະ. ເນາະ ເຮົາກໍບໍ່ເຜັດປານໃດ ບໍ່ເຜັດປານໃດນະ ແມ່ ມັນຢາກລອງໄດ໋. ອ້າວ ມັນຢາກລອງ ຕ້ອງເອົາຂະໜໍ່ຜູ້ມາໃຫ້ນ້ອງຈ້ຳລູກເອີຍ. ໃສ່ຈານນ້ອຍ. ມາໃສ່ຈານ. ມັນບໍ່ເຜັດ. ສະເອາະນີ້ຮະ. ບີບນ້ຳໃຫ້ນ້ອງກິນແດ່ເດີນີ້ ສະເອາະນີ້. ຈ້ຳໆ ປາໂທ້ ເອົາຕົ້ມມາ. ເຜັດບໍ່ໂຕະ? ເຜັດບໍ່ໂຕະ? ສົ້ມ ອອກມັນໆ ພີ່ນ້ອງ. ສົງໄສໂຊກກັບໄປບຸນກັບແມ່ເຖົ້າ ສົງໄສນອນໝົດແລ້ວ. ແລ້ວ ພາກັນນອນ. ມື້ເຊົ້ານີ້ໄຫ້ໄປນຳແມ່ເຖົ້າ ຂ້ອຍກໍເຮັດເຄື່ອງຂາຍຂ້ອຍ. ເມື່ອວານນີ້ກໍໄຫ້ໄປຢູ່ນຳຂ້ອຍພີ່ນ້ອງເອີຍ. ສຳມະເລະບໍ່ແມ່ນຫຍັງ ເອົາໄປມັນແດດພີ່ນ້ອງ ຄື FC ເຫັນນັ້ນແຫຼະໃນຄລິບອ້ນນະ. ໄປມັນແດດ ຕົນເຂົາໜຶ່ງຊິເຈັບຊິໄຂ້ຍ້ອນ. ດົນໆເທື່ອໜຶ່ງ ໄປຕະຫຼອດຕະຫຼອດ ໂອ້ ເປັນມາລະຍາກຢູ່ເດ້. ມຶງກັບແມ່ເຖົ້າບໍ່ໄປນຳ ແມ່ເຖົ້າເນາະ ໄປແລ້ວກໍຢາກນຳ. ເອົາເລີຍ ໝູ່ຫຼິ້ນໃນຫ້ອງເລີຍ. ແມ່ເຖົ້າກໍພາມາກ່ອນ ຢາກນຳ. ເຍອະເອົາລະ ນີ້ມັນກິນນີ້. ລູກ ເປັນແບບນີ້ກໍໄດ້ ບໍ່ເອົາແບບກາກນະ. ສົ້ມ. ເຜັດເລີຍ ເຜັດເອົາ. ກິນສົ້ມ. ກິນຢູ່. ກິນບໍ່? ມັນກິນແບບ ໂອ້ຍ ມັນກິນແບບ ມັນກິນ ມັນສົ້ມ ມັນກິນແບບ ນັ້ນ ສົ້ມບໍ່? ແຈ່ວ ແຈ່ວນີ້ເດີພີ່ນ້ອງ ແຈ່ວຜົງ. ທີແລກວ່າຂ້ອຍຊິກ້ອຍແຈ່ວປາແດກ ນ້ອງບອນວ່າມາ ເຮົາຊິກ້ອຍວ່າ ເອົາແຈ່ວນ້ຳປາກໍແລ້ວ ມັນບໍ່ໄດ້ກ້ອຍ ໝົດເລີຍ ໝົດເລີຍ. ໃກ້ຈະຮອດສົງການແລ້ວ. ມື້ວານອຸ່ນໄປຫຼິ້ນນຳນັ້ນ ເອື້ອຍມົນເນາະ ອຸ່ນກໍເລີຍລົມກັບເອື້ອຍຈອກພີ່ນ້ອງ. ຂະຫຍະທີ່ເຂົາເຈົ້າມາເທ ເຂົາຊິເທວັນເສົາວັນອາທິດ ເຂົາເວົ້າ ວັນເສົາກັບວັນອາທິດ ເຂົາຊິເອົາມາເທ. ອຸ່ນກໍເລີຍວ່າ ຢາກລອງໄປເບິ່ງພີ່ນ້ອງ ຢາກລອງໄປເຮັດວ່າ ເຮົາເຮັດໄດ້ບໍ່ ຂອງກໍຊິຂາຍບໍ່ ຂອງກໍຊິຂາຍ ຂາຍວັນຈັນຫາຮອດວັນສຸກ ວັນເສົາອາທິດຢຸດພີ່ນ້ອງ ບໍ່ໄດ້ຂາຍ ໄປເກັບຂະຫຍະ. ຖ້າເຮົາລອງເກັບເບິ່ງພາຍໃນ 2 ມື້ເນາະ ລອງເກັບເບິ່ງພາຍໃນ 2 ມື້ ແລ້ວເຮົາເຮັດໄດ້ ກະວ່າໄປລອດກະເຮັດເນາະພີ່ນ້ອງເນາະ ກະວ່າໄປບໍ່ລອດກະບໍ່ໄດ້ໄປເກັບຂີ້ເຫຍື້ອ ບໍ່ໄດ້ເກັບຂະຫຍະ ມີແຕ່ຊິຂາຍເຄື່ອງ. ອຸ່ນບໍ່ໄດ້ໄປ. ໄປບໍ່ລູກ? ໄປນຳແມ່ບໍ່? ເກັບຂະຫຍະໄດ໋ ເກັບຂີ້ເຫຍື້ອນີ້ ເກັບເຫຼັກໄດ໋ ມັນມີເຫຼັກຢູ່ນະ. ເກັບເຫຼັກ. ເຈົ້າຊິເຮັດໄດ້ບໍ່? ໄດ້. ເຈົ້າຕ້ອງໃສ່ເກີບບູດ. ໃສ່ເກີບໂບກ ເກີບໂບກກໍມີຄູ່ດຽວ. ຄູ່ດຽວບໍ່? ສອງຄູ່ໄດ້ຄືວ່າ. ສອງຄູ່ບໍ່? ເບິ່ງກ່ອນ. ສອງຄູ່. ເຈົ້າຄູ່ໜຶ່ງ ຂ້ອຍຄູ່ໜຶ່ງ ລອງເບິ່ງເນາະ ລອງເບິ່ງມື້ໜຶ່ງເນາະ. ເຈົ້າກໍບໍ່ຕ້ອງໄປກອງໃຫຍ່ໆ ເຈົ້າເລາະເກັບແຖວຫັ້ນ ເຈົ້າກໍໃສ່ໝວກ. ຈະເຮັດໄດ້ບໍ່ລູກ? ຄັນວ່ານັ້ນນະ ຢູ່ເຮືອນນຳແມ່ເຖົ້າເບິ່ງນ້ອງ ເບິ່ງນ້ອງນຳແມ່ເຖົ້າ ແມ່ຊິໄປກັບປ້າມົນ. ມັນຊິໄປເບິ່ງ ກໍຍັງບໍ່ໄດ້ກໍເຮັດ. ໄດ້ຍິນສະອອນ ໄດ້ຍິນໝູ່ເວົ້າໄດ້ເງິນຢູ່ ເອີ ໄດ້ເງິນດີຄັບ ພໍເຮັດຢູ່. ເງິນໜຶ່ງສອງສາມແສນກໍຍັງບໍ່ໄດ້ຂາຍຈັກເທື່ອ. ຜູ້ວ່າຂາຍເຄື່ອງບາງເທື່ອກໍມາ 80 50 ແທ້ 40 ກໍມີ. ຂະຫຍະກໍເຂົາກໍມາ ບໍ່ແມ່ນເຂົາມາຖອກຄູ່ມື້ ເຂົາມາຖອກແຕ່ວັນເສົາວັນອາທິດພີ່ນ້ອງ ລາງເທື່ອກໍບໍ່ໄດ້ມີເດ້ພີ່ນ້ອງເອີຍ. ລາວເວົ້າໝົດ ເອີ ຈອກ ເໝັນ ໜຶ່ງເໝັນ ສົກກະປົກເນາະ ຂະຫຍະ ລາວເວົ້າ ແມງວັນນີ້ ໂອ້ໂຫ ແມງວັນນີ້ ຈົນບໍ່ເຫັນພຸ້ນແຫຼະ ລາວວ່າ. ຫຼາຍແມງວັນ ແຕ່ຄັນມັນໄດ້ຄືລາວເຮັດນະ ຊິສູ້ເດີ້ພີ່ນ້ອງເອີຍ ສູ້ ອົດທົນຫາເງິນ ໃຊ້ໜີ້ໃຊ້ສິນໝູ່ຈຶ່ງ ມັນວິດ ຂາຍເຄື່ອງຂາຍຂອງ ກໍມື້ໃດເຮົາບໍ່ໄດ້ໄປເກັບເຫຼັກ ເຮົາກໍຂາຍ ພີ່ນ້ອງເອີຍ. ບໍ່ໄດ້ ໄດ້ເງິນຫຼາຍກໍໄດ້ມາເຮັດເຄື່ອງ ໄດ້ເງິນຫຼາຍກໍຂາຍເຄື່ອງ ເກັບໄວ້. ສ່ວນຂອງລູກກໍເອົາໄວ້ ຕອນນັ້ນນີ້ຮຽນຫ້ອງໃຫຍ່ແລ້ວ ລາວເລີ່ມໃຫຍ່ຂຶ້ນແລ້ວ ກໍຊິຮຽນໃຫ້ລາວໄປເອງ ພີ່ນ້ອງເອີຍ ຂັບລົດໄປເອງມາເອງແບບຊີ້ນະ. ແຕ່ຕອນແລກເຮົາຊິກະຂີ່ລົດໄປນຳກົ້ນຢູ່ ອ້ນວ່າຢາກ ແມ່ ແມ່ ຫ້ອງ ປ.3 ໄດ້ລົດຖີບ ອັນນະ ຊື້ລົດຖີບໄຟຟ້າໃຫ້ ຮຽນເພີ່ມນະ. ຮະ? ຮຽນກໍໄດ້ ຮຽນກໍໄດ້ເພີ່ມ. ຢູ່ຫ້ອງ ປ.2 ກໍຮຽນ ອັນນັ້ນນັກຮຽນບໍ່ຮຽນກໍໄດ້ ຕົວໜ້າບໍ່ມີຄົນຮຽນ. ຄູເຈົ້າເວົ້າຫະ ເຈົ້າຮຽນເລີ່ມດີຂຶ້ນແລ້ວ ຕັ້ງໃຈ ມາແມ່ບອກຫະ. ເລີ່ມຮຽນໄດ້ແລ້ວ ເລີ່ມແລ້ວ ເລີ່ມມັນເກັ່ງແລ້ວ ມາຕັ້ງໃຈເດີ ບັດນີ້ເດີ. ຕັ້ງໃຈຮຽນລູກເອີຍ. ນາຍຄູເອົາສົ້ມໃຫ້ກິນບໍ່? ນາຍຄູ ນາຍຄູໃຫ້ນັກຮຽນເອົາສົ້ມມາກິນຢູ່ໂຮງຮຽນ. ເພິ່ນເອົາສົ້ມໄປໃຫ້ກິນບໍ່? ນັກຮຽນ ນາຍຄູບອກວ່າ ເພິ່ນເອົາສົ້ມ ເພິ່ນເອົາສົ້ມເອົາມາ. ເຂົາເຈົ້າ ເຮົາຊິໃຫ້ພໍ່ເຈົ້າເອົາມາເດີ ໝາກມ່ວງເດີນີ້ ໝາກມ່ວງນີ້ເດີ ເອົາໄປສູ່ໝູ່ກິນໂຮງຮຽນເດີ. ດຽວຈະໃຫ້ບໍ່ເຕ້ເອົາມາພີ່ນ້ອງເອີຍ ຂ້າງເຮືອນເພິ່ນຫຼາຍໆ ແຊບໝາກມ່ວງ. ບໍ່ລອງບໍ່ຮູ້ເດ້ພີ່ນ້ອງ ເຮົາຕ້ອງລອງ. ຍັງບໍ່ໝົດໂຕ. ຂາຍເຄື່ອງກໍຊິຂາຍສະເພາະມື້ນີ້ ມື້ອື່ນບໍ່ຂາຍ. ເພາະວ່າໄອ້ຈອກເວົ້າວ່າ ຄັນມີລົດຂີ້ເຫຍື້ອມາຖອກແລ້ວລາວຊິໂທຫາ ຖ້າບໍ່ມີລາວຊິບໍ່ໄດ້ໂທຫາ. ອ້ນກໍຊິຟັງເບິ່ງພີ່ນ້ອງເອີຍ. ຈັກໜ້ອຍເວົ້າອອກໄປພັດ FC ອ້າວ ນາຍວ່າໄປເກັບຂະຫຍະ ທຳໄມເຫັນມາຂາຍຂອງ ເພິ່ນວ່າ. ອ້ນກໍເວົ້າໄປສອງຈັງຫວະເດີພີ່ນ້ອງເດີ. ຖ້າເອື້ອຍຈອກໂທມາມັນໄປ ຖ້າເອື້ອຍຈອກບໍ່ໂທມາລະລົງຕະຫຼາດຊື້ເຄື່ອງມາຂາຍ. ເອື້ອຍຈອກລາວເວົ້າວ່າ ກູກໍລະດັບໜຶ່ງ ກູກໍຂີ້ດຽດຄືກັນ ລາວເວົ້າ. ທຳອິດນີ້ຂີ້ດຽດ ແຕ່ກໍລອງໄປ ລອງເບິ່ງ ໄປເຮັດແລ້ວ ລະກໍຊິນ ໜຶ່ງມາຊິນ ສອງມາເຫັນເງິນ ລາວເວົ້າ. ບາງຄົນກໍໄດ້ເກັບຮອດຄຳ ພີ່ນ້ອງເອີຍ ໄດ້ເກັບຮອດທອງເດ້ບາງຄົນນະ. ແຕ່ເຮົາບໍ່ມີວາດສະໜາຊິອັນດວງດີເຖິງຂະໜາດນັ້ນດອກເນາະ ພີ່ນ້ອງເນາະ. ແຕ່ເກັບເຫຼັກເກັບຫຼາ ໂຍມນີ້ກໍລາຄາໜຶ່ງ ໂຍມນີ້ ເຫຼັກກໍລາຄາໜຶ່ງ ແລ້ວກໍຄາງ ຄາງອີ່ຫຍັງລາວເວົ້າ ຄາງນີ້ກໍໂລໜຶ່ງ ແຍກ ອັນແບບອັນນ່າ ອີ່ຫຍັງເພິ່ນເອີ້ນອີ່ຫຍັງ ທອງແດງນັ້ນກໍໂລຕ່າງຫາກ ແຍກ ຂະຫຍະນະ ເກັບມາລວມກັນ ເຮົາກໍຕ້ອງເອົາມາແຍກອີກ ລາວເວົ້າ. ອອໂຕ້ບໍ່ໄປຫ ລອ? ອອໂຕ້ຢູ່ນຳແມ່ເຖົ້າ ບໍ່ໄປເດັດຂາດ. ເຈົ້າຄືກັນ ຢູ່ນຳແມ່ເຖົ້າຊະ ບໍ່ໄປກະຢ່າ. ຢາກໄປບໍ່? ຢາກໄປນຳແມ່ ຮະ ຫຼືວ່າຢູ່ນຳແມ່ເຖົ້າ? ຢາກໄປເບິ່ງ ເຮັດໄດ້ກໍເຮັດ. ເຮັດບໍ່ໄດ້ກໍນັ່ງຖ້າ ນັ່ງຖ້າຢູ່ຮົ່ມເດີ. ໃຈໜຶ່ງເຂົາໄປບໍ່ໄດ້. ໝາກມ່ວງບິ້ງດຽວນະ ບໍ່ໄດ້ໝົດຈັກເທື່ອ ເຮັດເປັນເຜັດອີກ ຄືນະ. ນ້ຳໝົດອ່ະ. ນັ້ນແຫຼະ. ນ້ຳພຽງເລີຍ. ອໍ ມັນກິນໝົດເລີຍຕິ ພຽງເລີຍມາ. ເຮັດເຜັດອີກໄດ໋ ຂະໜໍບໍ່ເຜັດດອກໂຕ້ ຢ່າພະຍົດ. ໄປລະພີ່ນ້ອງ ຄລິບນີ້ກໍໄດ້ ພໍ້ກັນຄລິບໜ້າ ເວົ້າເລື່ອງໄປເກັບຂະຫຍະພີ່ນ້ອງເອີຍ. ຟັງເບິ່ງກ່ອນ ຄັນເອື້ອຍເພິ່ນໂທນຳວ່າ ໂອ້ນ ມີຂະຫຍະມາເທມາຖອກເດີ ກໍຊິໄປພີ່ນ້ອງເອີຍ. ຖ້າເອື້ອຍເພິ່ນ ຂະຫຍະເພິ່ນບໍ່ມາເທມາຖອກ ກໍບໍ່ໄດ້ໄປ ກໍຂາຍຂອງເນາະພີ່ນ້ອງເນາະ. ໂອເຄ ຄລິບນີ້ກໍລາລະພີ່ນ້ອງ ພໍ້ກັນຄລິບໜ້າຈ້າ ສະບາຍດີ. ບາຍ.